ມື້ນີ້ກໍມີເມນູມາແນະນຳເນາະພີ່ນ້ອງ ຍຳໝາກມ່ວງພີ່ນ້ອງ ມື້ນີ້ເນາະ ເມນູ ທາງເຊຟກໍໄດ້ປຸງແຕ່ງນ້ຳຍຳມາເນາະ ມາແຕ່ຫ້ອງເນາະພີ່ນ້ອງ. ນີ້ ພີ່ນ້ອງມາເບິ່ງນຳກັນ. ມີໝາກມ່ວງ ມີຜັກຫອມເນາະ ຫອມບົ່ວ ຫອມປ້ອມ ຫອມຊິນນາດີເນາະພີ່ນ້ອງ. ຊອຍໃສ່ປົນກັນພີ່ນ້ອງ. ຮຽບຮ້ອຍພີ່ນ້ອງ ມາບາດນີ້ ກິນນຳກັນພີ່ນ້ອງ. ມາພີ່ນ້ອງ ມາກິນນຳກັນບາດນີ້. ກະຢູ່ທົ່ງໄຮ່ທົ່ງນາມື້ນີ້ ບໍ່ໄດ້ໄປໃສ ມີຕົ້ນໝາກມ່ວງ ມີນົກເນາະພີ່ນ້ອງ ຄອກເປັດຄອກໄກ່ເນາະ ຂ້າງທົ່ງໄຮ່ທົ່ງນາເຮົານີ້ແຫຼະພີ່ນ້ອງ ມື້ນີ້ ຫຼັງຈາກເລີກວຽກມາກະຢູ່ທົ່ງໄຮ່ທົ່ງນາຄືເກົ່າເນາະ. ມາພີ່ນ້ອງ ມາກິນນຳກັນມາ. ແຊບຫຼາຍພີ່ນ້ອງ ແຊບຫຼາຍ. ໝາກມ່ວງກະສົ້ມ ນ້ຳຍຳກະແຊບພີ່ນ້ອງ. ສຸດຍອດພີ່ນ້ອງ ລົດຈັດເນາະ ເຊຟທາງໃຕ້ຈະເຮັດອອກ ລົດຊາດຈະອອກຈັດໜ້ອຍໜຶ່ງພີ່ນ້ອງເນາະ. ນັ້ນແຫຼະ ມາແຕ່ໃຕ້ເຮົາພຸ້ນແຫຼະ ປາກເຊພຸ້ນພີ່ນ້ອງ. ແຊບ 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 ແຊບຫຼາຍພີ່ນ້ອງ ແຊບ ເຜັດ. ກິນນ້ຳກ່ອນພີ່ນ້ອງ ກິນນ້ຳກ່ອນ.